ການນຳເມືອງຄອບ ແລະ ເມືອງຊຽງຮ່ອນ ແຂວງໄຊຍະບູລີ ເຊິ່ງນຳໂດຍທ່ານ ໄລ ອິນທິບ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງຄອບ, ທ່ານ ບຸນຈັນ ແກ້ວວິຊາ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງຊຽງຮ່ອນ ພ້ອມດ້ວຍທີມງານ ໄດ້ນຳເອົາວັດຖຸປັດໄຈ ເປັນເງິນສົດຈຳນວນ 10 ລ້ານກີບ ແລະ ຊີມັງ 5 ໂຕນ, ລວມມູນຄ່າທັງໝົດ 20 ລ້ານກີບ ມອບໃຫ້ກອງພັນໃຫຍ່ 301 ກອງພົນທີ 3 ໃນວັນທີ 23 ເດືອນກໍລະກົດນີ້. ໂດຍການກ່າວຮັບຂອງສະຫາຍພັນເອກ ຄຳຫຼ້າ ພັນທະຈັກ ເລຂາຄະນະພັກ, ຫົວໜ້າການເມືອງກອງພັນໃຫຍ່ 301, ມີສະຫາຍພັນເອກ ບຸນໄຊ ເພັງສຸວັນ ຮອງເລຂາຄະນະພັກ, ຫົວໜ້າການທະຫານກອງພັນໃຫຍ່ 301 ພ້ອມດ້ວຍຄະນະພັກຄະນະບັນຊາຫ້າພະແນກການ ເຂົ້າຮ່ວມເປັນສັກຂີພິຍານ. ການມອບວັດຖຸປັດໄຈໃນຄັ້ງນີ້ແມ່ນເພື່ອຊ່ວຍເຫຼືອໃນການກໍ່ສ້າງໂຮງໝໍຫຼັງໃໝ່. ໂອກາດດຽວກັນນີ້, ຄະນະພັກຄະນະບັນຊາກອງພັນໃຫຍ່ກໍໄດ້ມອບໃບສົມມານາບຸນຄຸນໃຫ້ກັບການນຳເມືອງຄອບ ແລະ ເມືອງຊຽງຮ່ອນ ແຂວງໄຊຍະບູລີ, ພ້ອມທັງໄດ້ກ່າວສະແດງຄວາມຂອບອົກຂອບໃຈມາຍັງການນຳທັງສອງເມືອງ, ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ສືບຕໍ່ພົວພັນໃກ້ຊິດຕິດແທດວຽກງານໃນທຸກດ້ານ, ພ້ອມກັນສ້າງສາພັດທະນາປະເທດຊາດໃຫ້ມີຄວາມກ້າວໜ້າຂຶ້ນຢ່າງບໍ່ຢຸດຢັ້ງ.